ໜຶ່ງ ສອງ ສາມ. ໂອເຄເນາະ ດຽວມື້ນີ້ພວກເຮົາຈະມາອະທິບາຍວິທີການນຳໃຊ້ກິ່ງຄຳສຳລັບຕົ້ນຢາງພາລາເດີ. ສຳລັບຕົ້ນຢາງພາລາແລ້ວຈະມີສອງກໍລະນີທີ່ໃຊ້ເນາະ. ກໍລະນີທີໜຶ່ງແມ່ນຢາງຕາຍໜ້າ ຫຼືວ່ານ້ຳຢາງບໍ່ອອກເລີຍ. ກໍລະນີທີສອງແມ່ນຢາງປົກກະຕິເດີ. ຢາງປົກກະຕິທີ່ນ້ຳຢາງໄຫຼດີຢູ່ ແຕ່ວ່າເຮົາຕ້ອງການໃຫ້ເພີ່ມນ້ຳໜັກ ຫຼືວ່າຕ້ອງການໃຫ້ມັນໄຫຼດີກວ່າເກົ່າ. ຍົກຕົວຢ່າງເຊັ່ນ ຖ້າເຄີຍໄດ້ສອງມີດ ຫຼື ສາມມີດຈຶ່ງເຕັມຖ້ວຍເນີ້ຍ ຖ້າໃຊ້ຕົວນີ້ໄປອາດຈະເປັນໜຶ່ງມີດເຕັມຖ້ວຍເນາະ. ສະນັ້ນວິທີການປະສົມສຳລັບຢາງຕາຍໜຶ່ງກໍຄືຕ້ອງດູດເອົາ 2.5 ຊີຊີຕໍ່ນ້ຳ 20 ລິດເນາະ. 2.5 ຊີຊີ ໃນສະແຫຼງນີ້ຈະເປັນສະແຫຼງ 5 ເດີ 2.5 ຊີຊີ ຈະເປັນເລກສອງກັບເຄິ່ງໜຶ່ງນີ້ ຕໍ່ນ້ຳ 20 ລິດເນາະ. ແຕ່ຖ້າເປັນຢາງຕາຍໜ້າ ລະແມ່ນດູດເຕັມສະແຫຼງເລີຍ ກໍຄື 5 ຊີຊີຕໍ່ນ້ຳ 20 ລິດ. ທີນີ້ໄລຍະຫ່າງກໍຄືຢາງປົກກະຕິແມ່ນ 15 ມື້ເຮົາສີດເທື່ອໜຶ່ງ ຫຼື 10 ມື້ເຮົາສີດເທື່ອໜຶ່ງກໍໄດ້ເນາະ ອີງຕາມໜ້າງານວ່າເຮົາພ້ອມຫຼາຍສ່ຳໃດ. ແຕ່ຖ້າຢາງຕາຍໜ້າແມ່ນຈະໃຫ້ສີດທຸກໆ 7 ມື້ ຫຼືວ່າ 5 ມື້ເຮົາສີດເທື່ອໜຶ່ງເດີ. ທີນີ້ຢາງປົກກະຕິເຮົາສີດມື້ນີ້ ເຮົາກຣີດມື້ນີ້ໄດ້ເລີຍ ຫຼືວ່າຈະບາສີດມື້ນີ້ ມື້ອື່ນຈຶ່ງກຣີດກໍໄດ້ເນາະ. ແຕ່ວ່າ ນະ ທີ່ນີ້ກໍຄືເຮົາຈະສີດປະສົມ ສີດໃສ່ກັບຕົ້ນຢາງປົກກະຕິເນາະ ທີ່ທຸກຄົນເຫັນນີ້ເລີຍ ກໍຄື 2.5 ຊີຊີຕໍ່ນ້ຳ 20 ລິດເດີ. ແລະ ໃນນີ້ຈະເປັນນ້ຳເນາະ ນ້ຳ 20 ລິດ. ດຽວພວກເຮົາປະສົມນ້ຳເລີຍເນາະ. ປະສົມໃຫ້ແດ່. ປະສົມໃສ່ນີ້ເລີຍ. ແມ່ນໆ. ປະສົມໃສ່ຕົງນີ້ເລີຍ ໃສ່ນັ້ນ ໃສ່ນີ້ເລີຍ. ໃສ່ນີ້ກໍໄດ້ ມາ ໃສ່ ຖັງ ໃສ່ນ້ຳ. ອັນນີ້ເປັນຕຸກນ້ຳດື່ມເນາະ. ດຽວເຮົາເອົາ 2.5 ຊີຊີປະສົມໃສ່ເລີຍ. ປອດໄພເດີ ບໍ່ມີສານພິດສານເຄມີ ບໍ່ຈຳເປັນຕ້ອງໃສ່ຜ້າປິດປາກ ບໍ່ຈຳເປັນຕ້ອງໃສ່ຖົງມືເນາະ. ທຸກຢ່າງສີດໄດ້ເລີຍເນາະ. ບາງຄົນນີ້ໄປສາທິດໃຫ້ກັບເຂົານີ້ ຕ້ອງໄດ້ປະສົມນ້ຳກິນໃຫ້ເຂົາເຈົ້າເບິ່ງເລີຍ ບໍ່ເປັນຫຍັງເດີ. ແຕ່ບໍ່ແນະນຳໃຫ້ທຸກຄົນກິນເດີ ເພາະບໍ່ແມ່ນອາຫານຄົນເນາະ ເປັນອາຫານພືດເດີ. ຫຼາຍຄົນຢ້ານບໍ່ເຫັນຜົນ ໝົດກ່ອງນີ້ຕໍ່ນ້ຳ 20 ລິດ ບໍ່ໄດ້ເດີ. ໂອເຄ ໄດ້ແລ້ວເນາະ. ຕົວນີ້ກໍຄືອະທິບາຍຕົວນີ້ ບັດນີ້ແມ່ນ ເຮົາຖ່າຍເລີຍເດີ. ເມື່ອກີ້ມືຖືກກິ່ງຄຳກໍເລີຍ ແຕ່ວ່າມັນບໍ່ອອກໄດ້ເລີຍ. ໂອ້ ດຶງອອກ ຄ່ອຍໆດຶງອອກ ທາງຫຼັງ ໝູນ ໝູນທາງຫຼັງ. ໂອເຄ ໂອເຄ ສະບາຍດີທຸກຄົນເນາະ. ດຽວມື້ນີ້ຈະມາອະທິບາຍວິທີການນຳໃຊ້ກິ່ງຄຳໃບຢົກສຳລັບຕົ້ນຢາງເນາະ. ຕົ້ນຢາງຈະ